Hôm nay tôi sẽ nói tiếng Việt. Lâu lắm tôi không nói tiếng Việt, sắp quên rồi. Nhưng mà bây giờ thì tôi phải nói cho các bạn Việt Nam hiểu. ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຄອບຄົວຂອງເຮົາກໍບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ກໍເນື່ອງຈາກວ່າຝົນຕົກນີ້ແຫຼະ. ຝົນຕົກ 4-5 ວັນແລ້ວ ຈົນຮອດດຽວນີ້ບໍ່ຢຸດບໍ່ເຊົາເລີຍ ຕົກໝົດມື້ໝົດຄືນ. ປົກກະຕິນີ້ຖ້າວ່າເຮົາໄດ້ເຫັນເຂົາແຈ້ງທາງໂຊຊຽວ ທາງເຟສບຸກ ຫຼືວ່າຢູທູບ ເຂົາແຈ້ງວ່າພາຍຸເຂົ້າ. ຢູ່ບ້ານເຮົານີ້ສ່ວນຫຼາຍຝົນຕົກແບບນີ້ແຫຼະ ບໍ່ຢຸດບໍ່ເຊົາ ແລ້ວກະທາງທີ່ເຮົາຍ່າງໄປຍ່າງມາ ຫຼືວ່າທາງຖະໜົນ ກໍມີບາງບ່ອນນີ້ມັນເຊາະມັນເຈື່ອນເນາະ. ມື້ວານນີ້ຂ້ອຍຍ່າງໄປຍາມກັບ ຂ້ອຍເຫັນມັນເຊາະແຖວໜ້າຜາເສັ້ນທາງເນາະ ມັນເຈື່ອນ ເພາະວ່າຕົກຕະຫຼອດ ບາງຄັ້ງກໍຕົກໜັກ ບາງຄັ້ງກໍຕົກທຳມະດາ. ແລ້ວສຳລັບໃນຄລິບນີ້ກໍບໍ່ມີຫຍັງມາກມາຍ ມີແຕ່ຊິມາໂອ້ລົມ ມາທັກທາຍກັບພີ່ໆ FC ມາຂໍຄວາມຮູ້ແລກປ່ຽນຈາກພີ່ໆ FC ເນາະ. ເພາະວ່າຊ່ວງນີ້ຂ້ອຍເຮັດຄລິບລົງຢູທູບ ກໍຍອດວິວຄ່ອນຂ້າງຕ່ຳ ກໍເລີຍຢາກຂໍກຳລັງອົກກຳລັງໃຈຈາກພີ່ໆ FC ກໍຄື FC ທ່ານໃດຮູ້ຈັກວິທີການເຮັດຄລິບ ຫຼືວ່າຄອນເທັນການອອກຄລິບ ກໍສາມາດຄອມເມັນບອກໄດ້ໃນໃຕ້ຄລິບຂອງເຮົາ ເພື່ອເຮົາຈະໄດ້ປັບປຸງ ຫຼືວ່າປ່ຽນແປງສິ່ງທີ່ໃໝ່ໆເນາະ. ເພາະວ່າປົກກະຕິນີ້ເຮົາຖ່າຍຄລິບແຕ່ໃນໄຮ່ໃນສວນ ຫຼືວ່າຢູ່ເຮືອນ. ຕັ້ງແຕ່ຂ້ອຍເລີ່ມເຮັດຄລິບຮອດດຽວນີ້ນີ້ ຂ້ອຍບໍ່ໄດ້ເຮັດແບບຄອນເທັນ ຂ້ອຍຖ່າຍຄລິບແບບຊີວິດຈິງຂອງຂ້ອຍເລີຍ. ບໍ່ວ່າຂ້ອຍຈະໄປໄຮ່ໄປສວນ ຫຼືວ່າຢູ່ເຮືອນເນາະ ຫຼືວ່າໄປເມືອງໄປແຂວງ ຂ້ອຍກໍຖ່າຍໄປເລີຍຕາມຊີວິດຈິງ. ຂ້ອຍບໍ່ໄດ້ເຮັດແບບຄອນເທັນ. ແຕ່ເຮົາມາເບິ່ງການເຮັດຄລິບແບບນີ້ນີ້ ຍອດວິວນີ້ບໍ່ຄ່ອຍດີປານໃດເນາະ ກໍເລີຍຢາກຂໍຄຳປຶກສາວ່າເປັນຈັ່ງໃດ ເຮົາຊິດຳເນີນຕໍ່. ກໍຮູ້ສຶກວ່າທໍ້ຄືກັນ ຖ້າວ່າຍອດວິວຕ່ຳລົງ ຖ້າວ່າຍອດວິວຕ່ຳນີ້ ລາຍໄດ້ຂອງເຮົາກໍນ້ອຍສຸດ ບາງເດືອນກໍອາດຈະບໍ່ໄດ້ຮັບ ຖ້າວ່າຄົນເບິ່ງນ້ອຍ. ຖ້າວ່າຄົນເບິ່ງແຕ່ 7-8 ພັນຂຶ້ນໄປນີ້ ໜ້າຈະໄດ້ຢູ່ແຕ່ລະເດືອນ ເຖິງວ່າເຮົາອາດຈະບໍ່ໄດ້ຫຼາຍກໍຕາມເນາະ. ເຮົາກໍມີກຳລັງໃຈ ແຕ່ວ່າຊ່ວງນີ້ນີ້ຕ່ຳທີ່ສຸດເລີຍ ມີແຕ່ 3-4 ພັນ ບໍ່ສົມກັບຄົນຕິດຕາມເນາະ. ຄົນຕິດຕາມເປັນແສນ ແຕ່ວ່າຍອດວິວນີ້ບໍ່ຮອດອັນໝື່ນຊ້ຳ. ແຕ່ຂ້ອຍບໍ່ຕ້ອງການສູງ ເພາະວ່າເຮົາເຮັດຄລິບກໍບໍ່ຄ່ອຍດີປານໃດຫັ້ນແຫຼະ. ຢາກໄດ້ສ່ຳ 8-9 ພັນ ຫຼືວ່າເຖິງໝື່ນ ສ່ຳນັ້ນກໍເຮົາພໍໃຈແລ້ວ. ແຕ່ວ່າມາເບິ່ງໃນຊ່ວງນີ້ ເປັນຊ່ວງທີ່ຕ່ຳທີ່ສຸດ ກໍເລີຍຢາກຂໍກຳລັງອົກກຳລັງໃຈຈາກພີ່ໆ FC. ກໍບໍ່ປະໝາດດອກ ຖ້າວ່າບໍ່ມີພີ່ໆ FC ທີ່ຄອຍຊັບພອດ ຄອຍໃຫ້ກຳລັງໃຈ ຄອຍເຕີມເຕັມມາຕະຫຼອດ ກໍບໍ່ມີວັນນີ້ດອກ ຂ້ອຍໄດ້ເຮັດຄລິບເນາະ. ກໍຍ້ອນວ່າພີ່ໆ FC ຄອຍສົ່ງເສີມ ຄອຍຊັບພອດ ຕັ້ງແຕ່ຂ້ອຍເລີ່ມເຮັດຄລິບເນາະ ຊ່ວງຢູ່ຫວຽດນີ້ແຫຼະ. ຊ່ວງຂ້ອຍເຮັດຄລິບຢູ່ຫວຽດຫັ້ນ ປີໜຶ່ງສອງປີນີ້ຍັງບໍ່ທັນມີຄົນຮູ້ຈັກດອກ. ພໍດີກັບມາລາວ ກັບມາລາວ ແລ້ວກໍມາເຮັດຄລິບຢູ່ບ້ານຢູ່ເຮືອນເຮົາຫັ້ນ ຈຶ່ງຄ່ອຍມີ FC ໄດ້ຮູ້ຈັກຈົນຮອດປັດຈຸບັນນີ້ເນາະ. ແລ້ວກະຢາກຂອບອົກຂອບໃຈເນາະ ຫຼືວ່າຂອບຄຸນອີກຄັ້ງເນາະ FC ທີ່ຄອຍເຕີມເຕັມໃຫ້ກຳລັງໃຈມາຕະຫຼອດ ຕັ້ງແຕ່ຂ້ອຍເລີ່ມເຮັດຄລິບຈົນຮອດດຽວນີ້. ຈັ່ງໃດກໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງເນາະ. ແລ້ວໃນຄລິບນີ້ກໍມີແຕ່ຊິຂໍກຳລັງໃຈອີກເນາະ, ຂໍກຳລັງໃຈຈາກພີ່ໆ FC ຊ່ວຍແນະນຳການເຮັດຄລິບແບບໃດແດ່ໃຫ້ມັນດີກວ່າເກົ່າເນາະ, ກໍເປັນຈັ່ງຊັ້ນການຂໍຂອງຂ້ອຍ. ແລ້ວມີ FC ບາງທ່ານກໍແນະນຳວ່າໃຫ້ໄປຮັບຈ້າງຢູ່ໄທ, ໄປເຮັດວຽກຢູ່ໄທ ກໍເປັນການດີຄືກັນນະ ຖ້າວ່າເຮົາໄດ້ໄປເຮັດວຽກຢູ່ໄທ. ແຕ່ເຮົາມາອີງໃສ່ໃນຄອບຄົວເຮົາ, ຖ້າວ່າເຮົາຊິໄປເຮັດວຽກຢູ່ໄທນີ້ ເຮົາຕ້ອງກຽມນີ້ ໜຶ່ງນີ້ພາສະປອດ, ສອງນີ້ບັດ MOU ແລ້ວກະສາມນີ້ແມ່ນບັດແຮງງານ. ກະໂຕນັ້ນ ສາມຢ່າງໂຕນັ້ນເຮົາເຮັດ, ຖ້າວ່າເຮົາເຮັດໄປນີ້ອາດຈະໃຊ້ເວລາດົນໄດ໋, ໂດຍສະເພາະນີ້ແມ່ນເຮົາເຮັດພາສະປອດນີ້ໃຊ້ເວລາດົນເປັນເດືອນ, ເພາະວ່າມີບາງຄົນໃນບ້ານເຮົາເຂົາເຮັດພາສະປອດໃຊ້ເວລາເປັນເດືອນ, ເພາະວ່າມັນໄກຫຼາຍຈາກບ້ານເຮົາໄປຫາບ່ອນທີ່ເຮົາເຮັດ. ບ່ອນເຮົາເຮັດພາສະປອດກໍຄືຢູ່ປາກເຊ, ປາກເຊ ຢູ່ເຊກອງເຮົາ ເຂົາບໍ່ມີບ່ອນເຮັດ, ໄປເຮັດຢູ່ປາກເຊເທົ່ານັ້ນ. ຄວາມຈິງກໍຢາກໄປຄືກັນ ຢາກໄປ, ແຕ່ວ່າກໍເບິ່ງກ່ອນເນາະ ສະພາບການ, ຖ້າວ່າເປັນໄປໄດ້ກໍຊິໄປ. ຖ້າວ່າເຮົາເຮັດຄລິບໄປລົງຢູທູບ ມີຄົນເບິ່ງ ເຮົາກໍຊິບໍ່ໄປ. ເຮັດຄລິບຢູ່ນີ້ ຢູ່ກັບບ້ານຢູ່ນີ້ມັນສະບາຍກວ່າ ບໍ່ແມ່ນອື່ນ, ເພາະວ່າຂ້ອຍກະຕັ້ງແຕ່ນ້ອຍບໍ່ຄ່ອຍໄດ້ຢູ່ບ້ານເນາະ, ຕັ້ງແຕ່ 10 ປາຍປີຂຶ້ນໄປ ມີແຕ່ໄປຮຽນ, ໄປຮຽນຢູ່ໂຮງຮຽນຊົນເຜົ່າແຂວງເຊກອງ 7 ປີ ແລ້ວກະຢູ່ຫວຽດອີກ 5 ປີ. ຊ່ວງຮຽນປະຖົມກໍບໍ່ແມ່ນໄດ້ຮຽນຢູ່ບ້ານ, ຮຽນຢູ່ບ້ານອື່ນ, ເພາະວ່າຢູ່ບ້ານເຮົາຍັງບໍ່ທັນມີໂຮງຮຽນ, ຂ້ອຍກໍເລີຍໄປຮຽນຢູ່ບ້ານອື່ນ ກໍຄືບ້ານຂອງນ້ອງອາເຕື້ອຍ, ບ້ານເມຍຂອງຂ້ອຍ, ເພາະວ່າເຮົາເປັນພີ່ນ້ອງກັນ. ແມ່ຂອງຂ້ອຍນີ້ເປັນນ້ອງສາວຂອງພໍ່ອາເຕື້ອຍຫັ້ນເນາະ, ເຮົາເປັນພີ່ນ້ອງກັນ. ແຕ່ຂ້ອຍກັບອາເຕື້ອຍກໍບໍ່ຄິດວ່າພວກເຮົາຊິໄດ້ແຕ່ງງານກັນ. ອັນນີ້ກໍຄວາມຮັກທີ່ເກີດຂຶ້ນລະຫວ່າງຜູ້ໃຫຍ່ທັງສອງຝ່າຍ, ເຂົາມັກຮັກກັນ ກໍເລີຍໃຫ້ລຸ້ນລູກນີ້ຕ້ອງໄດ້ເອົາກັນ ໄດ້ແຕ່ງງານກັນ. ຖ້າວ່າເຮົາເຮັດຄລິບໄປ ຊ່ອງຂອງຍັບອາເວີນ ຫຼືວ່າຊ່ອງຂອງອາເຕື້ອຍ ຍອດວິວດີ ພວກເຮົາກໍອາດຈະບໍ່ໄດ້ໄປ. ຖ້າວ່າຍອດວິວຕົກຕ່ຳ ກໍຈຳເປັນຕ້ອງໄດ້ໄປແນ່ນອນ. ຄັນຢູ່ນີ້ກໍບໍ່ມີບ່ອນຊິຫາເງິນ, ຢູ່ບ້ານນີ້ນີ້ຍາກລະຊິຫາເງິນ. 1 ວັນເຮົາຢູ່ ຫຼືວ່າ 2-3 ວັນນີ້ ອາດຈະບໍ່ໄດ້ 1000 ກີບຊ້ຳ. ເພາະວ່າເຮົາມີແຕ່ເຂົ້າປ່າເຂົ້າໄຮ່, ເລື່ອງເງິນນີ້ຍາກແຫຼະເຮົາຊິໄດ້. ແຕ່ເຮົາມາເຮັດຄລິບອັນນີ້ກໍມີລາຍໄດ້ເລັກນ້ອຍ, ລາຍໄດ້ເສີມຂອງພວກເຮົາ. ເຖິງວ່າເຮົາຈະເຮັດວຽກຢູ່ບ້ານ ແຕ່ເຮົາກໍມີລາຍໄດ້ເສີມເລັກນ້ອຍ ພໍໄດ້ຊື້ເກືອ ຊື້ແປ້ງນົວ ຫຼືວ່າ ຊົງເສື້ອທີ່ເຮົາຢາກໄດ້ ເຮົາກໍຊື້ໄປສ່ຳນັ້ນ. ກໍມີແຕ່ຢາກຂໍແນວນັ້ນ, ຂໍກຳລັງອົກກຳລັງໃຈຈາກພີ່ໆ FC ໝົດທຸກຄົນ. ແລ້ວພິເສດໃນຄລິບນີ້ນີ້ ຂ້ອຍຊິມາຕອບອັນ FC ຈາກຫວຽດນາມ, FC ຈາກຫວຽດນາມທີ່ສົ່ງເຄື່ອງມາໃຫ້ຂ້ອຍ, ແຕ່ວ່າຂ້ອຍບໍ່ໄດ້ຮັບ. ກໍເລີຍໃນຄລິບນີ້ຂ້ອຍຊິມາຕອບກັບ FC ທີ່ເບິ່ງຈາກຫວຽດນາມເນາະ, ກໍບໍ່ຫຼາຍຄົນດອກ FC ທີ່ຕິດຕາມເບິ່ງຈາກຫວຽດນາມ ປະມານ 10 ປາຍກວ່າຄົນນີ້ແຫຼະ ປະມານນັ້ນ. ແຕ່ທີ່ສົ່ງເຄື່ອງຫັ້ນກະມີ FC ຜູ້ນີ້ຜູ້ໜຶ່ງທີ່ສົ່ງເຄື່ອງ ແຕ່ວ່າຍັງບໍ່ທັນຮອດມືຂອງເຮົາໄດ້ຮັບເນາະ, ກໍເລີຍຊິມາຕອບໃນຄລິບນີ້ເນາະ. ແລ້ວຂ້ອຍຊິຂໍອະນຸຍາດເວົ້າເປັນພາສາຫວຽດເລີຍ ເພາະວ່າເພິ່ນບໍ່ຮູ້ພາສາລາວ. ເພິ່ນເບິ່ງຄລິບຂອງຂ້ອຍນີ້ ເພິ່ນເບິ່ງແຕ່ພາບເນາະ ການບັນຍາຍຂອງພາບເທົ່ານັ້ນ ພາສາລາວເພິ່ນບໍ່ຮູ້ ກໍເລີຍຊິເວົ້າເປັນພາສາຫວຽດຊະ. Xin chào các bạn đang xem video của mình. Tôi tên là Nhap A Vơn. Hôm nay tôi sẽ nói tiếng Việt. Lâu lắm tôi không nói tiếng Việt, sắp quên rồi. Nhưng mà bây giờ thì tôi phải nói cho các bạn Việt Nam hiểu. Bởi vì là có một anh hay chị gửi đồ cho tôi. Anh hay chị ơi, hỏi lại cho tôi được nhận đồ hay chưa? Bây giờ tôi sẽ trả lời. Anh hay chị đó gửi đồ như thế nào? Tôi chưa nhận được. Hay là anh hay chị đó viết thông tin không rõ ràng. Nếu các bạn nào muốn gửi đồ hay tiền cho tôi thì phải liên kết trên Facebook hay Messenger để chúng ta sẽ gọi nhau, nó sẽ rõ ràng hơn. Facebook của tôi là Nhap A Vơn. Tên Facebook giống nhau như tên YouTube. Cuối cùng này tôi sẽ không có nói cái gì được. Tôi sẽ tặng một lời chúc cho bạn hay là các bạn Việt Nam đang xem video của mình. Chúc các bạn Việt Nam sức khỏe tốt, hạnh phúc trong gia đình, thành công mọi việc của các bạn. Nếu các bạn xem video của mình hay, các bạn hãy chia sẻ cho các bạn khác xem nữa. ຖືວ່າເຮົາເວົ້າເປັນພາສາຫວຽດກະເບິດພຽງເທົ່ານີ້ແຫຼະເນາະ ກໍບໍ່ແມ່ນແນວອື່ນດອກ ເຮົາເວົ້າກໍມີແຕ່ເຮົາເວົ້າ ເຮົາອັນນັ້ນບອກໃຫ້ເພິ່ນ ເຮົາຍັງບໍ່ທັນຮັບເຄື່ອງ ແລ້ວກະເຮົາຂອບໃຈເພິ່ນທີ່ມີນ້ຳຈິດນ້ຳໃຈສົ່ງເຄື່ອງໃຫ້ເຮົາ. ຈັ່ງໃດກະທ້າຍສຸດນີ້ເຮົາກະຊິລາທ່ານຜູ້ຊົມໄປກ່ອນ. ສະບາຍດີ.